ສະບາຍດີທຸກຄົນ, ຂໍຕ້ອນຮັບທຸກຄົນນັ້ນເຂົ້າສູ່ຊ່ອງສະກາຍທ່າແຂກແຊນແນວ. ນະຕອນນີ້ເຮົາພາທຸກຄົນມາຫຼິ້ນຢູ່ທີ່ວັງວຽງ, ບໍ່ໄດ້ວັງເວງ. ຕອນນີ້ເນາະ ເຮົາພາກັນຢູ່ທີ່ໂຮງແຮມອຳມາລີເມືອງວັງວຽງເນາະ, ແລ້ວກໍບັນຍາກາດແບບດີເນາະ ຕ້ອມເນາະ ຢູ່ນີ້ເນາະ. ແມ່ນ, ໂຮງແຮມກໍຢູ່ໃຈກາງເມືອງອີກໄດ໋. ແລ້ວກໍມື້ນີ້ເຮົາກໍຮອດແລ້ວເນາະ, ຊິຂໍຕົວໄປກິນເຂົ້າກັນສາກ່ອນ. ແມ່ນແລ້ວ. ເຈີກັນຢູ່ທາງດ້ານໃນ. ກໍຮູ້ສຶກວ່າໂອເຄເດ້, ພັກຢູ່ໂຮງແຮມນີ້ກະມີທັງອາຫານເຊົ້າ, ອາຫານເຊົ້າກໍມີຫຼາກຫຼາຍປະເພດ. ແມ່ນ. ບໍ່ວ່າຈະເປັນປະເພດແບບເປັນເຂົ້າບໍ ເປັນແບບພວກເສັ້ນບໍ ເປັນປະເພດນ້ຳຊົງນ້ຳຊາ ກາເຟ ໝາກມົງໝາກໄມ້ຫຍັງ ຖືວ່າເພິ່ນໃຫ້ຈັດເຕັມເລີຍແຫຼະ. ຄົບທຸກຢ່າງເລີຍ. ຕອນນີ້ເນາະ ເຮົາພາກັນຢູ່ທີ່ໂຊນລັອບບີ້ບາເນາະ ກ່ອນທີ່ວ່າເຮົາຈະໄປ ລ່ອງເຮືອ ພາຍເຮືອ ເອີ ລ່ອງເຮືອ ລ່ອງເຮືອ. ໂດຍ ເຮົາກໍຕ້ອງມາເຕີມພະລັງກັນໜ້ອຍໜຶ່ງ ຄືເວົ້າກັນມື້ເຊົ້ານີ້ເນາະ ວ່າຈະພາທຸກຄົນນັ້ນມາຊິມເຄ້ກຢູ່ໂຮງແຮມເພິ່ນນີ້ ແລ້ວຕອນນີ້ເຮົາກໍສັ່ງມາແລ້ວເນາະ. ບອກໄດ້ເລີຍວ່າເຄ້ກສອງຢ່າງນີ້ນະ ເປັນຊິກເນເຈີຂອງຮ້ານເລີຍ. ຫອມ. ຊິມເບິ່ງ. ຍັງບໍ່ໄດ້ກິນເທື່ອ. ທຸຍ. ໂອ້ຍ ຊື່ນໃຈ. ດຽວບັດນີ້ເຮົາກໍຊິຂໍຕົວກິນກັນກ່ອນເນາະ. ນັ້ນລະ. ແລ້ວກໍຊິໄດ້ໄປລ່ອງເຮືອ ແລ້ວເຮົາຈະເກັບພາບບັນຍາກາດໃຫ້ເບິ່ງວ່າໃນການລ່ອງເຮືອນັ້ນຈະເປັນແນວໃດ. ເຮລໂລ ເຮລໂລ ທຸກຄົນ, ຕອນນີ້ເຮົາກຳລັງຍ່າງໄປ ເອົາເຮືອດຳນ້ຳເນາະ ເອີຍ ບໍ່ແມ່ນ. ກຳລັງຈະຍ່າງໄປທີ່ເຮືອເນາະ ຫຼືວ່າທີ່ຮ້ານທີ່ເຮົານັ້ນໄດ້ຈອງໄປ ນັ້ນກໍຄືຮ້ານອາດຳວັງວຽງ. ເພິ່ນວ່າອັນລົດຕິດເນາະ ແຕ່ວ່າເຮົາເບິ່ງທາງນີ້ກໍຄືວ່າ ໂລ່ງຢູ່ນະ. ໂລ່ງຢູ່ນະ. ມັນ ເຮົາອອກໄປເລີຍ. ໝາຍຄວາມວ່າຈັ່ງໃດນະພີ່ນ້ອງ? ໝາຍຄວາມວ່າຈັ່ງໃດ? ແຕ່ກໍບໍ່ເປັນຫຍັງເນາະ ດຽວເຮົາຍ່າງກໍໄດ້ ກໍຄືຊິບໍ່ໄກດອກ. ຕອນນີ້ເຮົາກໍມາຮອດສະຖານທີ່ແລ້ວ ນີ້ເຮືອທີ່ເຮົາຈະລ່ອງ ນີ້ ຕອນນີ້ເຮົາກໍມາເຖິງຈຸດທີ່ວ່າເຮົາຈະປ່ອຍເຮືອກັນແລ້ວ. ຮູ້ສຶກວ່າຄົນນີ້ໂຄດຫຼາຍເລີຍ ສຳລັບໃນມື້ນີ້ ຄຶກຄື້ນກັນອີ່ຫຼີ. ເຫັນຈັ່ງຊີ້ກໍໄຄແດ່ເນາະ ຄືແຕ່ເທື່ອມາເນີ ກໍມີແຕ່ເຮົາ ຄັນນ້ອຍກໍຕາຍແຫຼະ. ເອີ ຈັ່ງຊີ້ກໍເປັນຕາມ່ວນເປັນຕາມັນແດ່. ເອີ ແຕ່ກໍກັບອາກາດທີ່ຮ້ອນຈັດ. ຍັງອີກສູ ຍັງອີກຕິ ຍັງບໍ່ລົງອີກ. ເອີ ໄປ ດຽວເຮົາລົງກ່ອນ. ຕອນນີ້ເຮົາກໍໄດ້ລ່ອງເຮືອກັນເປັນທີ່ຮຽບຮ້ອຍເນາະ. ຮູ້ສຶກວ່າແດດກໍແຮງໆ ຕອນນີ້ ຊິວໆເນາະ ບັນຍາກາດກໍຄືເກົ່າ. ໄວ້ເດີສູ. ທາງຫຼັງກໍເປັນດີເຈແມ່ຂາວເຊັ່ນເກົ່າເຊັ່ນເຄີຍເນາະ. ປ້າ ທຸກຄົນເບິ່ງແມ ຄົນເຕັມເລີຍ. ເຮົາຊິມີບ່ອນນັ່ງຢູ່ບາດນີ້. ມາຖ່າຍປານນ້ຳເນາະ. ຕ້ອມສູ້ໆ ຕ້ອມສູ້ໆ. ຖ່າຍວົນນ້ຳເນາະ. ເປັນກຳລັງໃຈໃຫ້ຕ້ອມເນາະ ກົດໄລກົດແຊ. ມີລົດສວນທາງນ້ຳ. ກັບໄປຄືນເດີ. ໂອ້ຍ ແທ້ຈິງແມ່ນເຂົາເຈົ້າຍຸ. ຂອບໃຈເດີ. ເກັ່ງ ເກັ່ງ. ແລ້ວຕອນນີ້ເນາະ ເຮົາກໍພາກັນມາຮອດບໍລິເວນທາງຖ້ຳລົມ. ນີ້ກໍຈະເຫັນຄົນຫຼາຍໆແບບນີ້. ດຽວຊິພາກັນໄປຊອກຫາໂຕະກ່ອນເນາະ ເພາະວ່າ ເອີຍ ບໍ່ແມ່ນໂຕະ ມເຮັດຫຍັງ? ເຮັດຫຍັງ? ເຮັດຫຍັງ? ມາດຶງເຮືອໄວ້ ບໍ່ເຫັນບໍ່ນີ້? ນ້ຳເຄັມໝົດນີ້ ນ້ຳເຄັມໝົດນີ້. ຊ່ວຍຊີວິດໄວ້ໝົດນີ້ ຢ້ານວ່າເຮືອມັນໄປລົງກອກລົງແກ້ງ. ສາບານ. ຮະ? ສາບານຄືປວດຍ່ຽວ. ສາບານແມ່ນຕົ້ນ. ທຸກຄົນ ເຮົາຕ້ອງເອົາຊີວິດໃຫ້ລອດທຸກຄົນ. ດຽວ ກູບໍ່ຮູ້ວ່າມຶງຂຶ້ນເຮືອ ຫຼືມຶງດາວເຮືອດຽວນີ້. ອັນນີ້ເປັນຂົວຂ້າມແມ່ນ້ຳຊອງແຫ່ງໃໝ່ເນາະ ຊຶ່ງບອກເລີຍວ່າຂົວໂຕນີ້ຍັງໃໝ່ໆຢູ່ ເຮົາຍັງບໍ່ເຄີຍຂ້າມ ຕ້ອມຊິພາໄປຂ້າມເນາະ. ອັນນີ້ບໍ່ແມ່ນຂ້າມ. ດຽວໆ ເຮີ້ຍ ເຮົາເອົາເຮືອຂ້າມ ປົກກະຕິເຂົາໃຫ້ລົດຂ້າມ. ເອົາຫວາ? ທຸກຄົນ ຕອນນີ້ເນາະ ເຮົາກະຊິຮອດຈຸດໝາຍປາຍທາງແລ້ວເນາະ ເພາະວ່າດຽວຂີ່ເຂົ້າຂ້າງໜ້ານີ້ກະແມ່ນແລ້ວ. ດຽວພວກເຮົາກະຊິໄດ້ພາກັນຂໍໂຕໄປພັກກ່ອນເນາະ ກຽມແຮງໄວ້ໄປມື້ແລງ. ແລະຕອນນີ້ເຮົາກໍໄດ້ພັກຜ່ອນ ອາບນ້ຳອາບທ່າ ປ່ຽນຂອງປ່ຽນເຄື່ອງເປັນທີ່ຮຽບຮ້ອຍກັນແລ້ວ ຫຼັງຈາກທີ່ວ່າເຮົານັ້ນໄດ້ໄປລ່ອງເຮືອ. ເຮົາຈະມາບອກຂ່າວດີສຳລັບຄົນທີ່ວ່າມື້ວັນທີ 24 ວັນຄຣິສມາດນະ ຢາກຂໍເຊີນມາເລີຍເນາະ ມາງານຢູ່ທີ່ໂຮງແຮມ ຈະຈັດງານ ປາຕີ້. ແມ່ນແລ້ວ. ແລ້ວກໍອີກມື້ໜຶ່ງກໍເປັນມື້ເຄົາດາວ ເພິ່ນຈະມີການຈັດງານເຄົາດາວຢູ່ທີ່ໂຮງແຮມ ນະທີ່ນີ້ ທີ່ເຮົາຢືນຢູ່ນີ້. ຢາກຈະເຊີນຊວນໃຫ້ທຸກຄົນນັ້ນມາລອງສຳຜັດເບິ່ງ ຖ້າຫາກວ່າບໍ່ມີບ່ອນຫຼິ້ນ ບໍ່ມີບ່ອນໄປ ບໍ່ມີ ຄຶດອີ່ຫຍັງບໍ່ອອກ ກະລອງມາທີ່ນີ້. ດຽວເຮົາຈະຂຶ້ນຂໍ້ມູນໃຫ້ທຸກຄົນນັ້ນໄດ້ໄປສອບຖາມນຳກັນເນາະ ສຳລັບຜູ້ໃດທີ່ວ່າສົນໃຈຢາກຈະເຂົ້າມາຮ່ວມງານ. ໂຄສະນາໄປຫຼາຍແລ້ວ ກະຢາກໂຣຕີແລ້ວບັດນີ້. ດຽວ ຫັ້ນແຫຼະ ໄປກິນໂຣຕີກ່ອນເນາະ ແລ້ວຈຶ່ງໄປງານນ້ອງວຽງເນາະ. ທຸກຄົນ ຕອນນີ້ເນາະ ເຮົາກະໄດ້ໂຣຕີມາເປັນທີ່ຮຽບຮ້ອຍແລ້ວ. ຖ້າຫາກວ່າມາວັງວຽງບໍ່ໄດ້ກິນໂຣຕີເນາະ ຖືວ່າມາບໍ່ຮອດ ເພາະວ່າໂຣຕີນະເປັນອາຫານປະຈຳເມືອງຂອງວັງວຽງເລີຍກໍວ່າໄດ້. ນີ້ ມັນຄືອາຫຍັງມານີ້ນະ ນີ້ ນີ້ ອີກໜ້ອຍໜຶ່ງນະແມ່ນໜ້າຈຸນີ້. ແຄ່ນັ້ນ ແມ່ນບໍ່? ເຂົາບໍ່ມັກຊັອກໂກແລັດ. ເພາະວ່າດຽວນີ້ລົດຊາດມັນຕ່າງນະ ແຕ່ວ່າແບບລົດຊາດມັນຕ່າງ ແຕ່ກໍບໍ່ມັກ ແຕ່ວ່າມັນແຊບ.